ດຽວສະບາຍດີ, ມື້ນີ້ຊິມາພາທຸກຄົນມາຕິດຕາມຮັບຊົມເບິ່ງວ່າດອກເຫັດນາງລົມມັນງາມແລ້ວເນາະ. ນີ້ ມາເບິ່ງນຳກັນເດີ ເຫັດນາງລົມນະ. ນາງລົມ ໂອ້ ມັນອອກເປັນພົວເປັນພົວພຸ້ນ. ໜ້າສະອອນແທ້ໆ. ງາມຫຼາຍ ງາມຫຼາຍ. ຕອນເຊົ້າເກັບໄປແລ້ວຈຳນວນໜຶ່ງ. ນີ້ຍັງ ນີ້ຕົວອັນວ່າງໆນີ້ຖືວ່າເກັບຕອນເຊົ້ານີ້ເນາະ. ນີ້ຈຳນວນທີ່ວ່າງເກັບແລ້ວ ແລະ ຍັງຈຳນວນຫຼາຍຍັງບໍ່ທັນໄດ້ເກັບ. ຈຸດພິເສດເຫັດນາງລົມຈະເປັນດອກອອກດົກງາມເປັນພົວດີຢູ່. ໜ້າສົນໃຈຢູ່ ດອກເຫັດນີ້ງາມຫຼາຍ. ອັນນີ້ຍັງນ້ອຍ ຍັງບໍ່ທັນໃຫຍ່ເຕັມທີ່ເທື່ອ. ແລະ ຍັງຈຳນວນຫຼາຍ ຍັງບໍ່ທັນໄດ້ເປີດ ຍັງບໍ່ທັນໄດ້ເປີດໜ້າເທື່ອ. ຍັງບໍ່ທັນໄດ້ເປີດໜ້າເທື່ອ. ຍັງລໍຕິດຕາມການຂະຫຍາຍຕົວຂອງເຊື້ອ. ບໍ່ກາຍອາທິດນີ້ກໍຈະອອກແລ້ວ ຈະໄດ້ເປີດແລ້ວເບິ່ງ. ຂາວມາແລ້ວ ອອກມາແລ້ວ. ຖ້າມັນຂາວແລ້ວມັນກໍຈະອອກແລ້ວ. ທາງນີ້ກໍຍັງບໍ່ທັນໄດ້ເປີດ ຍັງຈຳນວນຫຼາຍ. ເປີດໜ້າໃໝ່. ດອກເຫັດນາງລົມຕົວອັນອອກກ່ອນນີ້ ຖືວ່າເປັນການຢອດຫົວເຊື້ອກ່ອນເພິ່ນເນາະ ມັນຈຶ່ງອອກກ່ອນເພິ່ນ. ຫ່າງກັນປະມານ 3-4 ມື້ນີ້ແຫຼະ. ນີ້ ອັນນີ້ກຳລັງເຈາະ ກຳລັງບຸອອກມາ. ມື້ອື່ນເປັນເກັບອັນນີ້. ມື້ອື່ນກະວ່າໄດ້ເກັບແລ້ວ ມື້ອື່ນນີ້ໄດ້ເກັບແລ້ວ. ຈະໄດ້ຫົດນ້ຳມັນ ແດດຮ້ອນ ປົກກະຕິຈະຫົດສາມເທື່ອ ສາມເທື່ອຕໍ່ວັນ. ມາເບິ່ງເຫັດນາງຟ້າ ຕອນເຊົ້າກໍເກັບໄປແລ້ວຈຳນວນໜຶ່ງ ຍັງເຈາະອອກມາອີກ ຄິດວ່າຈະຍັງປົ່ງອີກຫຼາຍຢູ່. ອັນນີ້ເຫັດນາງຟ້າເດີ. ປົກກະຕິເຫັດຕົວນີ້ຈະຈະເລີນເຕີບໂຕໄວ. ຄັນມັນໄດ້ເຈາະຕອນເຊົ້າ ຕອນແລງກໍເປັນເກັບແລ້ວ. ນີ້ຄືຈະນີ້ນີ້ ມື້ອື່ນໄດ້ເກັບແລ້ວນີ້. ຕອນເຊົ້າເກັບໄດ້ 3 ໂລ. ເຫັດນາງຟ້າ. ອາກາດຮ້ອນມັນກໍເຈາະອອກມາຫຼາຍ. ຕອນເຊົ້າບໍ່ໄດ້ຖ່າຍ ຕອນເຊົ້ານີ້ງາມດີ. ອັນນີ້ກຳລັງເຈາະອອກມາແລ້ວ. ໂອ້ ໃບໄມ້ນີ້ໃຫຍ່ມາແລ້ວກໍມັນກໍອັນນັ້ນແຫຼະ ມັນກໍໂຮມແລ້ວເນາະ.